ໄປເຮືອນນ້ອງອາແມນກ່ອນພີ່ນ້ອງ. ອາແມນ ມື້ນີ້ບໍ່ໄດ້ຂາຍຕຳເນາະ ມື້ນີ້ເນາະ? ແມ່ນ. ບໍ່ໄດ້ຂາຍສົ້ມມື້ນີ້. ສະບາຍດີນ້ອງອາແມນ. ສະບາຍດີ. ສະບາຍດີ. ໄປເຮືອນນ້ອງອາແມນ ໄປຫຼິ້ນນຳອາແມນ ມີຂອງຂວັນໃຫ້ນ້ອງອາແມນ. ມີຂອງຂວັນໃຫ້ນ້ອງອາແມນເດ້ນີ້. ເອົາເຂົ້າມາໃນເຮືອນນີ້. ເຂົ້າໄປໃນເຮືອນເລີຍເຕ? ເຂົ້າໄປໄດ້ບໍ່? ໄປ ເຂົ້າໄປ. ເອົາ ຕູ້ແກ້ມນັ້ນຄືມີນ້ຳວະ ຂຶ້ນມາ ໄປ ເຂົ້າໄປເລີຍ. ມາຂໍສາວ ມື້ນີ້ມາຂໍອາແມນເດີມື້ນີ້ ພາບຸນໂຕມາຂໍອາແມນ ບໍ່ແມ່ນເນາະ ຫຍອກ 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 ຫຍອກເດີ. ເອົາອອກມາເລີຍ. ແມ່ເຈົ້າໄປໃສລະ? ຢູ່ໃນຫ້ອງ ກະຢ່າ ລາວລ້ຽງລູກ. ອາແມນ ອັນນີ້ເປັນລາງວັນຂອງ ອັນນີ້ເປັນຂອງຂວັນເດີ. ໂດຍ. ຂອງຂວັນອັນຄົນອັນຮູ້ຄວາມເດີ ລາງວັນຂອງຄົນດຸໝັ່ນເດີ. ຄັນເຈົ້າທຳໂຕໜ້າຮັກ ຄັນເຈົ້າບອກຟັງຄວາມພໍ່ແມ່ ແລ້ວເຈົ້າກໍເຮັດວຽກເຮັດງານຊ່ອຍພໍ່ຊ່ອຍແມ່ ເຈົ້າກໍຊິໄດ້ຂອງດີໆແບບນີ້ແຫຼະ. ຢາກໃຫ້ນ້ອງເຮັດເອງເນາະ. ທຳດີຕ້ອງໄດ້ສິ່ງດີໆ. ໂອ້ໂຫ ແມ່ນຫຍັງອັນນີ້? ເຄີຍວ່າແລ້ວ ໝາກອະງຸ່ນ. ວ້າວ ຊິມເບິ່ງດູ. ຍັງບໍ່ທັນລ້າງເນາະ ລ້າງກ່ອນຈັ່ງຊິມ ຈະຟ້າວ ບໍ່ຕ້ອງກິນເດີ ອັນຕະລາຍ ອັນຕະລາຍ ອັນຕະລາຍ. ບໍ່ຕ້ອງຫົວເດ້ ເອົາອອກມາດູນ້ອງອາແມນ ເອົາອອກມາ ພວກອັນເຂົ້າຕົ້ມຂະໜົມ ເອົາອອກມາໃຫ້ເບິດ. ນີ້ໝາກອະງຸ່ນອອກມາແລ້ວ. ມັນຍັງກິນໄດ້ຢູ່ບໍ່? ຍັງແຂງຢູ່ແມ່ນບໍ່? ແມ່ນ. ຍັງແຂງກິນໄດ້ຢູ່ ລ້າງນ້ຳແລ້ວຈັ່ງກິນ. ຕູ້ເຢັນບໍ່ມີເນາະ ຕູ້ເຢັນເພິ່ນບໍ່ມີ. ໂອ້ໂຫ ມີຂອງຫຼິ້ນນ້ອງເຈົ້ານຳເດ້ຫັ້ນນະ ເດ້. ໂອ້ໂຫ ມີໄຟແລ້ວ. ອ້າຍກໍ ອ້າຍຊິເອົາແບບນີ້ລະ ນ້ອງເຈົ້າຍັງນ້ອຍໂພດ ກໍເລີຍເອົາແບບນີ້ໃຫ້. ໄດ້ຍິນແຕ່ສຽງ ສຽງແມ່ເພິ່ນ ສຽງນ້ອງເພິ່ນຫັ້ນເນາະ. ເນາະ. ສະບາຍດີ. ດີ ໂຕໃຫຍ່ຫັ້ນອີກສຽງໜຶ່ງ ໂຕນ້ອຍຫັ້ນສຽງໜຶ່ງ ມັນມີສອງສຽງ. ໂອ້ ມີໝາກສົ້ມນຳເນາະ ອາແມນເນາະ. ໂດຍ. ສົ້ມຂຽວຫວານ ຈັດໃຫ້ຕາມຄຳຂໍ. ມີນົມຂອງນ້ອງເຈົ້າອີກນີ້ ລາວກິນໄດ້ຢູ່ບໍ່? ໃຫ້ອາແມນເນາະ ເພາະວ່ານ້ອງຄົນນັ້ນຍັງນ້ອຍໂພດ ຈັກໜ້ອຍຊິທ້ອງຊິເສຍ. ມີແຕ່ເລັບທີ່ເພິ່ນສັ່ງໄປ ອ້າຍກໍຈັດໃຫ້. ອັນນີ້ເປັນຂອງຝາກເດີ ຂອງຂວັນຈາກຜູ້ໃຫຍ່ໃຈດີ ຢູ່ທາງປະເທດໄທເນາະ ພີ່ນ້ອງເພິ່ນຝາກມາໃຫ້ ຝາກໃຫ້ບ່າວເພິ່ນຈັດການໃຫ້ ບ່າວເພິ່ນກໍເລີຍຈັດການໃຫ້. ກ່ອງຫຍັງນະ ກ່ອງແດງນະ ເບິ່ງດູ ມີຫຍັງໃນກ່ອງນະ? ໂອ້ໂຫ ມີເງິນ. ນ້ອງອາແມນ ເຈົ້າກໍນັບເງິນເປັນຢູ່ບໍ່? ເປັນຢູ່. ນັບເບິ່ງດູ ມີຈັກໃບອະ? ຖິ້ມກ່ອງເລີຍ ໄດ້ເງິນແລ້ວຖິ້ມກ່ອງເລີຍ. ກ່ອງບໍ່ເອົາແລ້ວ ກ່ອງບໍ່ເອົາແລ້ວ ເອົາເງິນ. ໄດ້ເງິນນຳເນາະ. ພໍດີ 3 ລ້ານ. ພໍດີ 3 ລ້ານ. ໂດຍ. ສະແດງວ່າມີ 30 ໃບເນາະ 30 ໃບ. ເຈົ້າຊິເອົາໄປເຮັດຫຍັງເງິນ 3 ລ້ານນີ້? ແມ່ນ ຊິເອົາໄປເຮັດຫຍັງ ເອົາໄປໃຊ້ຫຍັງ ເງິນ 3 ລ້ານນີ້? ເອົາໄປຊື້ເຄື່ອງຂາຍ. ຊື້ເຄື່ອງຂອງເອົາມາຂາຍ ຂາຍຢູ່ໂຮງຮຽນນີ້ບໍ? ໂດຍ. ຕອນນີ້ເຈົ້າຂາຍຫຍັງຄູ່ມື້ນີ້ ຂາຍຢູ່ໂຮງຮຽນ? ຂາຍສົ້ມຕຳກັບຂະໜົມຈືນ. ຂາຍສົ້ມຕຳ ໂດຍ ກັບຂະໜົມຈືນ. ໂດຍ. ໄດ້ເງິນກ້ອນນີ້ມາກໍຄືເອົາໄປລົງທຶນນັ້ນ ຂາຍຂອງ ເອົາໄປຕໍ່ຍອດເນາະ. ໂດຍ. ເອົາໄປຂາຍເຄື່ອງ. ນ້ອງເອົາໃຊ້ບໍ່ເປັນ ອະທິບາຍບອກນ້ອງນະຮະ. ບໍ່ໃຊ້ກໍໄດ້ ເກັບໄວ້ໂລດ ເອົາອອກໄດ້ແລ້ວ ເອົາອອກເປັນເງິນເຈົ້າໄປແລ້ວ. ມີປາກະປ໋ອງນຳ ມີຈັກຫໍ່ເບິ່ງດູ ປາກະປ໋ອງມີຫ້າ ໝີ່ມີເທົ່າໃດ ສາມ ຫົກ ມີເກົ້າເນາະ ເລກມົງຄົນ ແລ້ວກໍມີໝາກສົ້ມ ແລ້ວກໍມີໄຂ່ ມີ 10 ແຕ່ ສອງ ສີ່ ຫົກ ແປດ 10 ເນາະ ໂອ້ ຕາຝາກ ແລ້ວກໍມີອັນນົມດັດມິວ ສີ່ ຄັນໂຮມ ເຫຼັກຕັດເລັບ ແລ້ວກໍໝາກແອັບເປິ້ນ ໄຂ່ ແລ້ວກໍຂອງຫຼິ້ນຜູ້ນ້ອຍຫັ້ນ ຄົນນ້ອຍຫັ້ນ. ຂອບໃຈ. ອັນຂອບໃຈງາມໆດູ ຂອບໃຈໃຈດີດູ. ຂອບໃຈ. ຂອບໃຈອັນຜູ້ໃຫຍ່ໃຈດີເນາະ. ເວົ້າພາສາມົ້ງກໍໄດ້ ເອົາ ດຽວອ້າຍແປໃຫ້. ແບບວ່າ ດຽວໃຫ້ FC ຢູ່ໃນຫັ້ນແປເລີຍ ເວົ້າເລີຍ. ເຈົ້າເວົ້າລູກ ບາງເທື່ອອ້າຍແປເປັນ. ບໍ່ເຈົ້ານຳເຕົ້າ. ບໍ່ເຈົ້ານຳເຕົ້າ ແປວ່າຂອບໃຈຫຼາຍໆ. ແລ້ວອັນອວຍພອນດູຫັ້ນ ອວຍພອນແບບວ່າ ຂໍໃຫ້ຈະເລີນຈະເລີນ ຫຼືວ່າສຸກສົມຫວັງປະມານນີ້ນະ ໃນໜ້າທີ່ການງານແບບນີ້ນະ. ເວົ້າພາສາມົ້ງຫັ້ນນະ. ບໍ່ເຈົ້ານຳເຕົ້າ. ມື້ນີ້ແຕ່ງໂຕງາມຂະໜາດເລີຍ ອາແມນ. ໂອເຄເນາະ ຂອບໃຈຫຼາຍໆເດີ ທ່ານຜູ້ໃຫຍ່ໃຈດີເພິ່ນໃຫ້ມາ ຂໍໃຫ້ຈະເລີນຈະເລີນໃນໜ້າທີ່ການງານ ສຸກສົມຫວັງ ຕໍ່ຍອດໃຫ້ນ້ອງໆໄດ້ໄປມີຄວາມຝັນ ມີຄວາມຄິດ ຢ່າງນ້ອຍເຖິງວ່າເຮົາຖືວ່ານ້ອງເຮັດໄປແລ້ວ ຊິໄດ້ ຊິຫຼຸບທຶນ ຫຼືວ່າຊິກຳໄລກໍບໍ່ເປັນຫຍັງ ຂໍແຕ່ວ່ານ້ອງໄດ້ເຮັດ ຢ່າງນ້ອຍມັນກໍເປັນອັນປະສົບການໃນຊີວິດເນາະພີ່ນ້ອງ. ຖືຊະວ່າເປັນປະສົບການຊີວິດ ບໍ່ລອງກໍບໍ່ຮູ້. ແຕ່ຖ້າເກີດວ່າຜູ້ໃຫຍ່ເພິ່ນບໍ່ໃຫ້ມາ ກໍນ້ອງໆເພິ່ນກໍຊິບໍ່ໄດ້ມີໂອກາດລະ. ຂອບໃຈທີ່ມອບໂອກາດໃຫ້ນ້ອງ ຂອບໃຈຫຼາຍໆ ທີ່ມອບໂອກາດໃຫ້ນ້ອງໆໄດ້ລອງໃຊ້ຊີວິດ ລອງເບິ່ງ ເຮັດໃຫ້ເຕັມທີ່ເດີ. ໂດຍ. ເຮັດທີ່ຕາມໃຈຕົວເອງມັກຫັ້ນແຫຼະ ອາຍຸກໍຍັງນ້ອຍ ໃຈເຢັນໆ ຢູ່ກັບແມ່ໄປດົນໆກ່ອນ. ຜູ້ບ່າວກໍຄຸຍໄດ້ລົມໄດ້ ແຕ່ກໍຢ່າຟ້າວອັນໃຈຮ້ອນ ຢ່າຟ້າວເອົາ ອາຍຸຍັງນ້ອຍ ໃຫ້ເປັນຜູ້ໃຫຍ່ຫຼາຍໆຂຶ້ນກ່ອນ. ດີໃຈບໍ່ນ້ອງອາແມນ? ດີໃຈທີ່ສຸດເລີຍ. ດີໃຈທີ່ສຸດເລີຍເນາະ. ຕັ້ງແຕ່ຮູ້ຈັກອ້າຍເພີນມານີ້ ນ້ອງຮູ້ສຶກວ່າໃນຊີວິດຂອງນ້ອງດີຂຶ້ນ ຫຼືວ່າແຍ່ລົງ? ດີຂຶ້ນ. ດີຂຶ້ນຫຼາຍບໍ່? ແມ່ນ. ດີຂຶ້ນຫຼາຍເນາະ. ຕັ້ງແຕ່ຮູ້ຈັກອ້າຍເພີນ ຮູ້ສຶກວ່າດີຂຶ້ນເນາະ. ໂດຍ. ມີແຕ່ສິ່ງດີໆເຂົ້າມາເນາະ. ໂດຍ. ມີແຕ່ສິ່ງດີໆເຂົ້າມາໃນຊີວິດ. ອັນນີ້ກໍຄືຄວາມອັນດຸໝັ່ນຂອງເຈົ້າຫັ້ນແຫຼະ. ເຈົ້າເຮັດວຽກເຮັດງານ ເຮັດຫັ້ນເຮັດນີ້ ຊ່ອຍອັນພໍ່ເຖົ້າແມ່ເຖົ້າແບບນີ້ນະ ຂາຍເຄື່ອງຂາຍຂອງ ຊ່ອຍແມ່ເຖົ້າແບບນີ້ນະ. ເຈົ້າເຮັດດີ ເຈົ້າກໍໄດ້ດີແບບນີ້ນະ. ເຈົ້າເຮັດດີມັນກໍມີຄົນເຫັນ ຖ້າມີຄົນເຫັນ ເຂົາເຈົ້າກໍອີ່ຕົນສົງສານ ເຂົາເຈົ້າຢາກສົ່ງເສີມ ຢາກຊ່ວຍເຫຼືອ ເຂົາເຈົ້າກໍເອົາໃຫ້ມາແບບນີ້ ແບບທີ່ອ້າຍເອົາມາໃຫ້ເຈົ້ານີ້ແຫຼະ. ອ້າຍກໍເປັນຜູ້ສົ່ງມອບ ອ້າຍກໍດີໃຈຄືກັນທີ່ນ້ອງໄດ້ ອ້າຍກໍດີໃຈທີ່ອັນເຈົ້າໄດ້ຮັບໂອກາດແບບນີ້ນະ. ອ້າຍກໍດີໃຈ ອ້າຍກໍມີຄວາມສຸກຄືກັນ. ຢາກກິນແລ້ວ ເອົາໃຫ້ໄດ້ແມ. ກິນເປັນບໍ່? ໂອເຄເນາະພີ່ນ້ອງ ດຽວບ່າວເພີນກັບທີມງານບ່າວເພີນຂໍຕົວກ່ອນເດີ. ໄປກ່ອນ ກັບກ່ອນບາດນີ້ ເອົາໄວ້ເຈີກັນໃນມື້ໜ້າ. ສຳລັບມື້ນີ້ ສະບາຍດີນ້ອງອາແມນເນາະ. ສະບາຍດີ. ສະບາຍດີ. ສະບາຍດີ ແລ້ວເຈີກັນ. ແຕ່ງໂຕໜ້າຮັກເນາະ ໃສ່ໂສ້ງໂຕທີ່ອັນບ່າວເພີດເອົາມາໃຫ້ ເສື້ອກໍແມ່ນ ທັງສອງໂຕເລີຍ ສາມໂຕເລີຍ ແມ່ນໝົດເລີຍເນາະ. ໂດຍ. ທີ່ອ້າຍຊື້ ອ້າຍເອົາມາໃຫ້ຫັ້ນນະ. ດຽວອ້າຍຊິສົ່ງຮູບ ສົ່ງຄລິບນີ້ໃຫ້ລາວເບິ່ງກ່ອນ ລາວໄດ້ເຫັນ ລາວຊິເຫັນແລ້ວວ່າເຈົ້າໄດ້ນຸ່ງ ມັນພໍດີເລີຍເນາະ. ພໍດີ. ພໍດີເລີຍ ນຸ່ງໄດ້ເລີຍ ເຂົ້າກັບໂຕນ້ອງເລີຍນີ້ ຄວາມງາມ ເປັນຕາແພງຂະໜາດເລີຍ. ແຕ່ງໜ້າແຕ່ງຕາເອງບໍ່ ຫຼືວ່າແມ່ແຕ່ງໃຫ້? ແມ່ແຕ່ງໃຫ້ ແຕ່ງເປັນ. ແມ່ແຕ່ງໃຫ້ ຍັງແຕ່ງເອງບໍ່ເປັນເນາະ. ງາມເດ້ນີ້ ແມ່ແຕ່ງໜ້າແຕ່ງຕາ ແຕ່ງງາມເດ້ນີ້. ລາວແຕ່ງງາມ ຖືວ່າງາມ ໜ້າຄົມດີມື້ນີ້ ຄິ້ວກະດົກ. ປົກກະຕິອັນຄົນມົ້ງອ້າຍເຫັນຊິຄິ້ວບໍ່ຄ່ອຍຫຼາຍເດ້ ຄິ້ວບໍ່ຄ່ອຍດົກ ສ່ວນຫຼາຍຊິເປັນບາງຄົນ. ສ່ວນຫຼາຍຄິ້ວດົກຊິເປັນຄົນມ້ຽນ ເປັນຄົນລາວ ເປັນ ຈັ່ງຊິຄິ້ວດົກ. ນ້ອງອາແມນຄິ້ວດົກ ນ້ອງອາແມນນີ້ລາວບໍ່ແມ່ນຄົນມົ້ງແທ້ໆເດ້ ລາວເປັນເຜົ່າອິວມ້ຽນ ລາວເປັນຄົນມ້ຽນເດ້ນີ້ນ້ອງໝັ້ນ. ແຕ່ວ່າອັນເຂົາເຈົ້າເອົາມາລ້ຽງຕັ້ງແຕ່ຍັງນ້ອຍໆ ຕັ້ງແຕ່ຕັດສາຍແຮ່ ຕັ້ງແຕ່ຕັດສາຍບືພຸ້ນແຫຼະ ເອົາອອກມາແຕ່ພຸ້ນ ແລ້ວກໍປະມານນັ້ນພຸ້ນແຫຼະ. ເກີດມາກໍຫົວດຳເລີຍເນາະ ອາແມນຫົວດຳເດ້. ເພາະຖ້າຄົນມົ້ງລະຊິຫົວດ້ອນ ຫົວດ້ອນ ຫົວແດງ ຄົນມ້ຽນຄົນລາວລະຊິອອກເກີດມາລະຫົວດຳ ຫົວດຳໆ ປາກແດງໆ ເກີດໃໝ່. ກໍຄືຄົນມ້ຽນຫັ້ນນະ ຄົນລາວບໍ່ ຫຼືວ່າຄົນເຜົ່າເຈົ້າຫັ້ນນະ ໄດ້ລູກອອກມາເຂົາເຈົ້າຊິຜົມດຳເລີຍ. ແຕ່ຖ້າເປັນຄົນມົ້ງລະຊິຫົວດ້ອນ ຜົມຊິເປັນສີແບບນີ້ ຜົມທອງ ຈົນກະທັ່ງອາຍຸ 10 ປາຍປີພຸ້ນແຫຼະ ຜົມຈັ່ງຊິເລີ່ມດຳ. ຜູ້ນ້ອຍນີ້ ຄົນມົ້ງນີ້ຊິເປັນແນວນັ້ນ ເປັນຢີນຂອງເຂົາເຈົ້າ. ນ້ອງອາແມນນີ້ເປັນຄົນມ້ຽນ ໄທບ້ານຫ້ວຍເລິກ. ໂອເຄ ນ້ອງອາແມນເກັບເຄື່ອງຂອງໄປມ້ຽນໄປ ໄດ້ລະ. ເງິນຂອງນ້ອງ ແລ້ວເຈົ້າອັນໂທໄປຂອບໃຈອັນເຂົາເຈົ້າແດ່ເດີ. ໂດຍ. ໂທໄປຂອບໃຈອັນຜູ້ໃຫຍ່ເຂົາເຈົ້າໃຫ້ມາເດີ. ໂອເຄ. ລາງວັນຂອງຄົນດຸໝັ່ນເດີ.